ສະບາຍດີ, ມື້ນີ້ຈະມາເວົ້າຕໍ່ຈາກສະບັບທີ່ແລ້ວເນາະ ໃນການເທັກນິກໃນການສ້າງແບຣນເນາະ. ວັນນີ້ຈະມາເວົ້າຕໍ່ຂໍ້ 4 ໃນເລື່ອງການນຳສະເໜີບໍລິສັດ ຫຼືວ່າໂລໂກ້ຂອງຕົວເອງອອກສູ່ສັງຄົມແນວໃດເນາະ. ກໍຈະມີຢູ່ສາມຫົວຂໍ້ເນາະ. ໜຶ່ງແມ່ນເຮົາມາເບິ່ງວ່າຕ່າງປະເທດເຂົາເຈົ້າຄົ້ນຫາຜະລິດຕະພັນຕ່າງໆຂອງເຮົາແນວໃດ. ອັນທີສອງກໍແມ່ນເລື່ອງການຊອກຫາສະຖານທີ່ອີ່ຫຍັງຕ່າງໆຂອງເຂົາເຈົ້າຫັ້ນເນາະ. ແລ້ວກະສາມມາແມ່ນເລື່ອງການລົງທະບຽນ ຫຼືວ່າການຈົດສະຖານທີ່ຂອງເຮົາລົງໃນ Google Map ເນາະ. ສະນັ້ນແຫຼະ ຈະມາເວົ້າ ຈະມາສຶກສາເບິ່ງວ່າຕົວຢ່າງໃນການຊອກຫາອາຫານຂອງສາມປະເທດລອງເບິ່ງເນາະ, ອາຫານພື້ນເມືອງຂອງຍີ່ປຸ່ນ, ຂອງໄທ ແລະ ລາວເນາະ. ໃນເມື່ອເຮົາຕີເຂົ້າໄປ ຈະສັງເກດເຫັນວ່າອາຫານໃນບ້ານເຮົານີ້ຍັງບໍ່ທັນເປັນເວັບໄຊທາງການເນາະ, ແມ່ນບັນດາບຸກຄົນຍັງເອົາລົງທົ່ວໄປ. ນີ້ແຫຼະ ຂ້າພະເຈົ້າໝາຍເຖິງວ່າເຮົາເອງຄວນຄຳນຶງເຖິງເວັບໄຊ ຫຼືວ່າການນຳລົງຕ່າງໆ ເພື່ອໃຫ້ຄົນໄດ້ຮັບຮູ້. ເຊັ່ນ ເຮົາຄລິກເຂົ້າໄປໃນຮູບເຂົ້ານີ້ ເຮົາຈະຮູ້ວ່າ ໂອ້ ນີ້ແມ່ນເວັບໄຊຂອງ JC ລາວ ເປັນຄົນນຳສະເໜີ ເປັນຄົນອະທິບາຍກ່ຽວກັບອາຫານຂອງລາວ ຫຼືວ່າຕ່າງໆນີ້ເນາະ. ອັນນີ້ກໍເປັນສິ່ງທີ່ເປັນຕົວຢ່າງເນາະ. ຕໍ່ມາແມ່ນເວົ້າເລື່ອງການຊອກຫາສະຖານທີ່ຂອງຕ່າງປະເທດນີ້ເນາະ. ໜຶ່ງກໍເວົ້າເລື່ອງການຈົດສະຖານທີ່ເຮົາລົງໃນ Google Map ຫັ້ນເນາະ, ແລ້ວກໍເວົ້າເລື່ອງການເອົາຮູບພາບລົງໃນສະຖານທີ່ນັ້ນໆ ຫຼືວ່າການລົງພາບ 3D ໃຫ້ເຂົາເຈົ້າໄດ້ເຫັນເນາະ. ສະນັ້ນແຫຼະ ເຂົາເຈົ້າຊອກຫາສະຖານທີ່ນີ້ກໍມີຢູ່ສອງວິທີ ຂ້າພະເຈົ້າຄິດວ່າເນາະ. ໜຶ່ງແມ່ນເຂົາເຈົ້າຕີຊື່ລົງເລີຍ ທີ່ເຂົາເຈົ້າຮູ້ ເຊັ່ນວ່າຂອບໃຈເດີ ເຊັ່ນວ່າລາວພລາຊາ ອີ່ຫຍັງຕ່າງໆເນາະ. ສອງແມ່ນເຂົາເຈົ້າຈະສຸ່ມໄປບ່ອນທີ່ເຂົາເຈົ້າຕ້ອງການໄປ ແລະ ເຂົາເຈົ້າກໍຈະເບິ່ງວ່າມີຫຍັງແດ່ເນາະ. ສະນັ້ນແຫຼະ ການລົງທະບຽນ ຫຼືວ່າວິທີການຈົດທະບຽນ ຫຼືວ່າລາຍຊື່ບໍລິສັດຂອງຕົນເອງລົງ ຫຼືວ່າການເອົາຮູບພາບລົງ ຫຼືວ່າການນຳສະເໜີຕ່າງໆ ໃຫ້ຄົນທົ່ວໂລກໄດ້ຮັບຮູ້ກ່ຽວກັບບໍລິສັດເຮົານີ້ ແມ່ນສາມາດເຮັດໄດ້. ເຊັ່ນ ຂ້າພະເຈົ້າຈະມາເບິ່ງຕົວຢ່າງນ້ຳກັດໂຢລະປາເນາະ, ນ້ຳກັດໂຢລະປາຣີສອດ. ເວລາເຮົາຕີນີ້ມັນຈະອອກມາເລີຍເນາະ, ອອກມາເລີຍໃຫ້ເຫັນເລີຍ ແລ້ວກໍເຫັນລາຄາເລີຍເນາະ. ແຕ່ຢ່າລືມວ່າທີ່ເອົາລົງຂອງເຮົານີ້ແມ່ນເວັບໄຊ Expedia ເນາະ ແລ້ວກະ Agoda. ພວກນີ້ແຫຼະເປັນຕົວດູດເງິນ ເປັນຕົວດູດເງິນອອກຈາກໂຮງແຮມ ອອກຈາກສະຖານທີ່ທ່ອງທ່ຽວຂອງພວກເຮົາ ອາດຈະບໍ່ໄດ້ເສຍພາສີດ້ວຍຊ້ຳເນາະ. ສະນັ້ນລະ ການທີ່ເຮົາເຮັດເອງ ການທີ່ເຮົາລົງເອງນີ້ ມັນກໍຄ່ອນຂ້າງເອີ້ນວ່າສຳຄັນ ແລະ ເປັນສິ່ງທີ່ຈຳເປັນໃຫ້ແກ່ບັນດາທຸລະກິດເນາະ. ຂ້າພະເຈົ້າຂໍແລກປ່ຽນເທົ່ານີ້ກ່ອນ. ຂໍຂອບໃຈຫຼາຍໆ.